ດີ ແລະ ສະບາຍດີພໍ່ໆ ແມ່ໆ ພີ່ໆ ນ້ອງໆ FC ທຸກໆທ່ານເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະເປັນມື້ວັນທີ 1 ຕຸລາເນາະພີ່ນ້ອງ, 1 ຕຸລາ ປີ 2568 ເນາະພີ່ນ້ອງ. ພົບພໍ້ກັບບ່າວຫຼ້ານ້ອຍຄືເກົ່າເນາະ. ມື້ນີ້ກະຄືທີ່ທຸກຄົນເຫັນເນາະ, ບ່າວຫຼ້ານ້ອຍຢູ່ເຮືອນນ້ອງອາເບີຍເນາະ. ກະຄືວ່າມື້ນີ້ເຮົາຊິມາເກັບລາຍລະອຽດເລັກໆນ້ອຍໆ ພີ່ນ້ອງເນາະ. ຫຼັງຈາກທີ່ນ້ອງອາເບີຍເພິ່ນໄປ ເຮົາກະບໍ່ຄ່ອຍໄດ້ມີເວລາເຂົ້າມາເບິ່ງນ້ອງ ເຂົ້າມາເບິ່ງເຮືອນນ້ອງເພິ່ນເນາະພີ່ນ້ອງເນາະ. ກະຄືມີຫຼາຍບ່ອນທີ່ບ່າວຫຼ້າຊິເຂົ້າມາເກັບກວາດ ໜ້າຊິເປັນແບບລະອຽດກວ່າຮອບທີ່ແລ້ວເລັກນ້ອຍເນາະ. ມື້ນີ້ໜ້າຊິລະອຽດກວ່າຮອບທີ່ແລ້ວເລັກນ້ອຍ ເພາະວ່າມີຫຼາຍຢ່າງພີ່ນ້ອງ, ຂະຍົງຂະຫຍະຫຼາຍຢ່າງທີ່ຍັງຢູ່ເນາະ. ກະຄືເຮົາເກັບກອງໄວ້ໃນຫັ້ນ ແຕ່ວ່າເຮົາບໍ່ທັນໄດ້ເອົາອອກໄປຖິ້ມເທື່ອເນາະ. ແລ້ວກະບໍ່ເຫັນນ້ອງເພິ່ນກະຄຶດຮອດເນາະພີ່ນ້ອງ, ຄຶດຮອດ. ກະບ່າວຫຼ້າກະໄດ້ໂທຫານ້ອງເພິ່ນຢູ່ເດ້ພີ່ນ້ອງ. ຄືບ່າວຫຼ້ານ້ອຍກະໄດ້ໂທຫາເພິ່ນມື້ຄືນນີ້ເນາະ. ຕອນນີ້ເພິ່ນກະຢູ່ກັບບ່າວນ້ອຍເນາະພີ່ນ້ອງ, ຢູ່ກັບບ່າວນ້ອຍຊຽງລາຍເນາະ. ໂທໄປຖາມເພິ່ນວ່າເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເນາະ. ນ້ອງເພິ່ນກະວ່າຢູ່ດີມີແຮງຢູ່. ຕອນນີ້ບ່າວນ້ອຍກະຍັງຢູ່ນຳເປັນໝູ່ເພິ່ນເນາະ, ບ່າວນ້ອຍກະບໍ່ທັນໄດ້ເມືອເນາະ. ແລ້ວກະເຮົາຊິໄປເກັບກວາດບ້ານເພິ່ນເລັກນ້ອຍພີ່ນ້ອງ. ກະຄືມື້ນີ້ບ່າວຫຼ້າຊິປຸກຄຸມເຕົາໃຫ້ເພິ່ນພ້ອມເນາະ. ບາງເທື່ອຢ້ານວ່າມື້ໜ້າມື້ໃນເນາະ, ບາງເທື່ອນ້ອງເພິ່ນມາ ກະຈັ່ງຊິວ່າກັນໃໝ່ເນາະ. ແລ້ວກະເຮົາຊິພາທຸກຄົນມາເບິ່ງມາແຍງເນາະ ເຮືອນນ້ອງອາເບີຍເພິ່ນ. ບາງເທື່ອ FC ຂໍມາຫຼາຍໆ ພີ່ນ້ອງ ວ່າບໍ່ມີນ້ອງອາເບີຍກະຖ່າຍໄດ້ເດີບ່າວຫຼ້ານ້ອຍເດີວ່າ. ບ່າວຫຼ້ານ້ອຍກະຖ່າຍໃຫ້ໄດ້ທຸກຄົນ ບໍ່ມີບັນຫາເນາະ. ສຳລັບບ່າວຫຼ້ານ້ອຍນີ້ຖ່າຍໄດ້ ຂໍແຕ່ FC ເບິ່ງເນາະ. ກະມີຫຼາຍບ່ອນຫຼາຍໝ່ອງທີ່ບ່າວຫຼ້າໄປເນາະ, ບ່າວຫຼ້ານ້ອຍໄປຫຼາຍບ່ອນຫຼາຍໝ່ອງ ກະຄືມີໄປຫາອ້າຍດອນ ແລ້ວກະໄປຫາແມ່ຄຳຕາເນາະ ຫຼືວ່າສອງແມ່ລູກຫັ້ນ ແລ້ວກະໄປຫາອ້າຍຕົ້ນ ຫານ້ອງຕຸ້ຍເນາະ ແລ້ວກະໄປຫາແມ່ຕາໂງບ ຫຼືວ່າແມ່ແສງເນາະ. ກະຄືມັນໄປບໍ່ລອດພີ່ນ້ອງ, ກະຄືຈັ່ງວ່າ FC ບໍ່ຢາກເບິ່ງເນາະ. ບ່າວຫຼ້ານ້ອຍກະຈັກຈັ່ງວ່າແນວໃດແຫຼະເນາະ, ເພາະວ່າມັນທໍ້ເຕີບໄດ໋ເນາະ ນ້ອງອາເບີຍໄປ ແລ້ວກະຫຼາຍໆຢ່າງພີ່ນ້ອງ. ໂດຍຄວາມທີ່ເຮົາສະໜິດກັບນ້ອງອາເບີຍເພິ່ນ ແລ້ວກະຄືທີ່ FC ເຫັນເນາະ ໃນຄລິບທີ່ຜ່ານມາ ກະຄືເຮົາຫຍອກລໍ້ກັບນ້ອງເພິ່ນເນາະພີ່ນ້ອງ, ເຮົາເປັນກັນເອງກັບນ້ອງເພິ່ນເນາະ. ກະຄືບ່າວຫຼ້ານີ້ບໍ່ຮູ້ຈັກກັບອາເບີຍມາກ່ອນ ບໍ່ຮູ້ຈັກກັບນ້ອງອາເບີຍມາກ່ອນ, ແຕ່ວ່າເຫັນຄວາມຂະຫຍັນຂອງນ້ອງອາເບີຍ ແລ້ວກະເຫັນຄວາມລຳບາກຂອງນ້ອງອາເບີຍ ແລ້ວກະຄືຈັ່ງວ່າຊີວິດຂອງບ່າວຫຼ້າກັບຊີວິດຂອງນ້ອງອາເບີຍນີ້ມັນຄ້າຍໆກັນເນາະ, ກະຄືຜ່ານຄວາມລຳບາກມາກ່ອນເນາະ ກ່ອນທີ່ຊິມາຮອດທຸກມື້ນີ້ກະບໍ່ທຳມະດາຄືກັນພີ່ນ້ອງ. ເອົາລະທຸກຄົນ ເຮົາຊິໄປເຮັດວຽກຕໍ່ເນາະ, ຊິບໍ່ເວົ້າຫຼາຍຢາຍຫ່າງ ເຮົາຊິພາທຸກຄົນໄປເຮັດວຽກ ແລ້ວກະອັບເດດຖ່າຍຮູບເຮືອນນ້ອງເບີຍ ຖ່າຍເຮືອນນ້ອງເບີຍໃຫ້ FC ເບິ່ງເນາະ. ກະຄືທີ່ມື້ນີ້ທີ່ບ່າວຫຼ້າມາຖ່າຍໃຫ້ເບິ່ງນີ້ ກະຍ້ອນວ່າບ່າວຫຼ້ານ້ອຍນີ້ຊິໄດ້ກັບເມືອບ້ານເນາະ, ກະຄືເມືອນອນບ້ານ ແລ້ວກະຊິມາປິດປະຕູໃຫ້ນ້ອງເພິ່ນກ່ອນຊິອອກຈາກອັນນີ້ເນາະ. ກະຄືຊິມາເກັບກວາດລາຍລະອຽດລຽບຮ້ອຍ ແລ້ວກະຈັ່ງຊິເມືອເນາະ. ຕົ້ນໝອກຕົ້ນໄມ້ກະຝົນຕົກພີ່ນ້ອງ, ກະຄືບໍ່ຫົດໃຫ້ກະໄດ້ ເພາະວ່າຝົນຕົກແທບຊິທຸກມື້ເນາະ, ມີມື້ວານນີ້ຕົກເລັກນ້ອຍເນາະພີ່ນ້ອງ. ໄປ ໄປເຮັດວຽກຕໍ່ພີ່ນ້ອງ. ແລ້ວຕອນນີ້ບ່າວຫຼ້ານ້ອຍກະໄດ້ຂຶ້ນມາເທິງເຮືອນຂອງນ້ອງອາເບີຍເປັນທີ່ຮຽບຮ້ອຍເນາະພີ່ນ້ອງ. ກະຄືຂ້າງໃນຫ້ອງເພິ່ນກະລັອກໄວ້ເນາະ, ເຮົາວ່າຢາກເຂົ້າໄປອັບເດດໃຫ້ FC ເບິ່ງຢູ່ໃນ ກະເຂົ້າບໍ່ໄດ້ເນາະ, ເພາະວ່າກະແຈນີ້ເພິ່ນກະໜ້າຈະຖືໄປນຳເນາະພີ່ນ້ອງ. ກະຄືເພິ່ນລັອກປະໄວ້ເລີຍເນາະ. ທຳອິດວ່າຢາກອັບເດດໃຫ້ FC ເບິ່ງວ່າຕອນທີ່ຟ້າຜ່າເສົາເຮືອນນ້ອງອາເບີຍ ກະຄືຢູ່ທາງໃນເນາະພີ່ນ້ອງ. ເຮົາກະບໍ່ຮູ້ວ່າມັນຜ່າແທ້ຫຼືບໍ່ເນາະ, ເພາະວ່ານ້ອງເພິ່ນເລົ່າໃຫ້ຟັງວ່າມື້ນັ້ນນ້ອງເພິ່ນນັ້ນນອນຢູ່ໃນຫ້ອງ ແລ້ວກະຫຼິ້ນໂທລະສັບທຳມະດານີ້ແຫຼະ, ແລ້ວນ້ອງເພິ່ນເຫັນແສງລົງໃນກົກເສົາເນາະ. ກະແສງທຳມະດານີ້ແຫຼະ ເຮົາກໍບໍ່ຮູ້ວ່າແສງແບບໃດ ແຕ່ນ້ອງວ່າຟ້າຜ່າ ເຮົາເຂົ້າໄປເບິ່ງກໍມັນເປັນຮອຍພີ່ນ້ອງ ຮອຍຄືຈັ່ງຕະປູເຂົາຂູດ ແຕ່ວ່າມັນບໍ່ແມ່ນຕະປູຫັ້ນນະ ເຫັນແບບຮອຍເຂົາຂູດ ກໍຄືແບບເຂົາຂູດ ແຕ່ວ່າມັນເບິ່ງນະ ມັນບໍ່ແມ່ນຮອຍຕະປູພີ່ນ້ອງ ໜ້າຊິເປັນຮອຍຄືຈັ່ງວ່າຟ້າຜ່າລົງມານີ້ນະເນາະ. ເຮົາກະບໍ່ຮູ້ ແຕ່ກະຢາກໃຫ້ FC ເບິ່ງ ແຕ່ເຂົ້າໄປບໍ່ໄດ້ພີ່ນ້ອງ. ທຳອິດວ່າຊິເຂົ້າໄປໃຫ້ FC ເບິ່ງວ່າຟ້າຜ່າເປັນຈັ່ງໃດ. ໂອເຄ ເຮົາຂຶ້ນມາເທິງໆແລ້ວ ເຮົາຊິລົງໄປລຸ່ມຕໍ່ພີ່ນ້ອງ. ໂອເຄ ພີ່ນ້ອງ ລົງມາລຸ່ມແລ້ວກະ ເຮົາຊິມາເບິ່ງໃນອັນຕູ້ກ່ອນເນາະ ວ່າມີອີ່ຫຍັງຜິດປົກກະຕິບໍ່ເນາະ. ກະຄືຮຽບຮ້ອຍເດີພີ່ນ້ອງ ປົກກະຕິເບິດທຸກຢ່າງເນາະ. ຫຼັງຈາກມື້ນັ້ນທີ່ບ່າວຫຼ້າລ້າງ ບ່າວຫຼ້ານ້ອຍລ້າງ ແລ້ວກະເກັບຍັດເຂົ້າໃນນີ້ເນາະ ກະຖືວ່າປົກກະຕິຢູ່ພີ່ນ້ອງເອີຍ. ແລ້ວກະຊິປົກເຕົາໃຫ້ນ້ອງເພິ່ນກ່ອນພີ່ນ້ອງ ຊິໄປຄຸມເຕົາໃຫ້ນ້ອງເພິ່ນກ່ອນເນາະ ເພື່ອວ່ານ້ອງເພິ່ນກັບມາ ແຕ່ເພິ່ນກະຢູ່ໄດ້ກະດີເນາະພີ່ນ້ອງ ເພາະວ່າເພິ່ນຊິໄດ້ມີອະນາຄົດເນາະ. ອັນນີ້ກໍຄືເຮົາຊິໃສ່ຜ້າອັນນີ້ເນາະພີ່ນ້ອງ ຄຸມເຕົາໃຫ້ນ້ອງເພິ່ນກ່ອນ ກໍຄືຊິບໍ່ໄດ້ໃສ່ຫຼັກເດີພີ່ນ້ອງເດີເນາະ ກໍຄືຊິຄຸມປະໄວ້ເລີຍ ຊິບໍ່ໄດ້ໃສ່ຫຼັກເນາະ ຊິຄຸມປະໄວ້ເລີຍ. ໂອ້ ຍາກພີ່ນ້ອງ. ໂອເຄພີ່ນ້ອງ ຕັດພາບມາທີ່ນີ້ກໍຄືເຮົາຄຸມໄວ້ເປັນທີ່ຮຽບຮ້ອຍເນາະ ແຕ່ວ່າການຄຸມຂອງເຮົາກໍຊິເອົາໄມ້ອັນດາມໄວ້ວ່າຊີ້ ເພື່ອບໍ່ໃຫ້ລົມ ຫຼືວ່າພາຍຸເນາະ ພັດອອກໄປເນາະ ເຮົາກໍຊິປະຄອງໄວ້ເລັກນ້ອຍເນາະ. ພຸ້ນແຫຼະ 3-4 ມື້ເນາະ ບາງເທື່ອບ່າວຫຼ້າກັບມາ ເພາະວ່າບ່າວຫຼ້ານ້ອຍນີ້ຊິເມືອເຮັດພາລະກິດຢູ່ບ້ານກ່ອນເນາະ ກະເຮົາມາຢູ່ກະເຫິງເນາະ. ອັນນີ້ກະເຮົາຊິເກັບເຂົ້າໄປໃຫ້ນ້ອງເພິ່ນເນາະ ຄືເພິ່ນພ້າວແຮງຫັ້ນແຫຼະພີ່ນ້ອງເອີຍ ມັນກະທັນຫັນເນາະ. ເຮົາຕົກລົງກັນວ່າເຮົາຊິມາເຮັດເຕົາໃຫ້ມັນແລ້ວເນາະ ແຕ່ວ່ານ້ອງເພິ່ນໄດ້ຂ່າວກະທັນຫັນ ກະເລີຍຟ້າວ ບໍ່ໄດ້ເກັບອີ່ຫຍັງເລີຍເດີພີ່ນ້ອງ. ນ້ອງອາເບີຍເພິ່ນແທບຊິເກັບບໍ່ທັນເລີຍແຫຼະ ຄືຈັ່ງກິນເຂົ້າແລ້ວ ແລ້ວກະໄປເລີຍຫັ້ນແຫຼະພີ່ນ້ອງເອີຍ ກະຖືວ່າກະທັນຫັນເນາະ ກະບໍ່ວ່ານ້ອງເພິ່ນ. ແລ້ວກະອັນລົດຖີບເນາະ ລົດຖີບກະເຮົາກະຊິເອົາເຂົ້າໄປອັນ ເຂົ້າໄວ້ໃຫ້ຢູ່ໃນເຮືອນເນາະພີ່ນ້ອງ. ແລ້ວກະອັນເສດອັນນີ້ກະບາງເທື່ອເຮົາຊິເກັບໄປຖິ້ມເນາະ ເຮົາຊິເກັບໄປຖິ້ມເດີພີ່ນ້ອງ. ດຽວເຮົາເອົາອັນສວນໄປມ້ຽນໃຫ້ເພິ່ນກ່ອນເນາະພີ່ນ້ອງ ເຂົ້າມາໄວ້ໃນກ່ອນເນາະ ເຮົາຈັ່ງເກັບຂະຫຍະໄປຖິ້ມ. ສວນກະເອົາໄວ້ນີ້ກະໄດ້ເນາະພີ່ນ້ອງ ເອົາໄວ້ໃນຕຽງນີ້ກະໄດ້. ຄິດວ່າໄປຕໍ່ ແລ້ວເຮົາຊິເອົາລົດຖີບເຂົ້າມາບາດນີ້ພີ່ນ້ອງ. ອັນນີ້ບໍ່ຮູ້ວ່າຫຍັງເນາະ ເຮົາກະຊິເອົາໄປຖິ້ມເລີຍເນາະ ນີ້ເນາະ ເອົາໄປຖິ້ມເລີຍ. ເຮືອນນ້ອງອາເບີຍພີ່ນ້ອງ ກະຄືຂອງທີ່ເຮົາຊິໄປຖິ້ມ ກະຄືເຮົາເກັບມາໄວ້ນີ້ເນາະ ດຽວຈັກໜ່ອຍເຮົາຈັ່ງໄປຖິ້ມນຳກັນພີ່ນ້ອງ. ອັນນີ້ລົດຖີບເພິ່ນ ໂສ້ຂາດແຕ່ເຫິງແລ້ວພີ່ນ້ອງເອີຍ ລົດຖີບອາເບີຍກະໄດ້ ນີ້ ໄປໄດ້ບໍ່ເນາະບາດນີ້ ອຶບ ໄປ. ກະຄື FC ບອກຫຼາຍໆເນາະວ່າ ໃຫ້ບ່າວຫຼ້ານ້ອຍເອົາລົດຖີບນ້ອງອາເບີຍເຂົ້າໄປເກັບແດ່ເນາະ. ມື້ນີ້ກະບ່າວຫຼ້າຖືໂອກາດນີ້ກະມາເກັບໃຫ້ນ້ອງເພິ່ນເລີຍເນາະ ເພາະວ່າບ່າວຫຼ້ານ້ອຍຊິໄດ້ເມືອບ້ານກ່ອນເນາະ ຈະເກັບບໍ່ໃຫ້ມັນຕາກຝົນເນາະ ບໍ່ໃຫ້ມັນຖືກແດດຖືກຝົນກ່ອນເນາະ. ດຽວເຮົາເຂົ້າໄປເບິ່ງທາງໃນເຮືອນຄົວກັນພີ່ນ້ອງ ເຂົ້າໄປສຳຫຼວດທາງໃນເຮືອນຄົວກ່ອນຊິກັບເນາະພີ່ນ້ອງ ເບິ່ງຄວາມຮຽບຮ້ອຍ. ໂອເຄພີ່ນ້ອງ ມາເບິ່ງເຮືອນຄົວກັນຕໍ່ເນາະ ຫຼັງຈາກທີ່ນ້ອງເພິ່ນໄປເນາະ ກະຄືອັນນີ້ເຮົາກະໄດ້ມ້າງອອກເປັນທີ່ຮຽບຮ້ອຍ ກະຊິເຫັນແບບໂລ່ງແຈ້ງຈັກໜ່ອຍເນາະພີ່ນ້ອງ. ເຂົ້າມາເບິ່ງທາງໃນຕໍ່ ບ່ອນນີ້ກະຄືບ່ອນທີ່ນ້ອງເພິ່ນນັ່ງກິນເຂົ້າມື້ນັ້ນເດີພີ່ນ້ອງ ກະຄືທີ່ເພິ່ນນັ່ງກິນເຂົ້າ ອັນບ່າວຫຼ້ານ້ອຍແກງເຫັດໃຫ້ເພິ່ນກິນມື້ນັ້ນເນາະ ກະຄືບ່ອນນີ້. ເພິ່ນວ່າເພິ່ນບໍ່ມັກອັນກິນໃນຕຽງນະ ກິນແບບບ້ານໆເນາະ ພື້ນໆ ກິນແບບພື້ນໆ ເພິ່ນວ່າ ພື້ນຄັກພື້ນແນ່ພີ່ນ້ອງເອີຍ ພື້ນຈົນຕິດດິນເລີຍ ພື້ນເພິ່ນເນາະ. ອັນນີ້ກໍຄືທາງໃນເຮືອນຄົວ ເຮົາມາເບິ່ງຄວາມລະອຽດລະອໍ ແລ້ວກໍຈັ່ງຊິກັບບ້ານເນາະ. ອັນນີ້ພີ່ນ້ອງເອີຍ ກໍຖືວ່າລຽບຮ້ອຍເດີພີ່ນ້ອງ. ເອົາ FC ບອກວ່າໃຫ້ກູ້ສາດເນາະ ເຮົາຊິໄດ້ກູ້ສາດກ່ອນພີ່ນ້ອງ. ໄປ ຂຶ້ນໄປກູ້ສາດນຳກັນ. ຂຶ້ນມາກູ້ສາດກ່ອນເດີພີ່ນ້ອງເອີຍ. ອັນນີ້ເບັດນ້ອງອາເບີຍ ເບັດນ້ອງອາເບີຍ ເພິ່ນກໍເອົາໄວ້ນີ້ເນາະ ເອົາໄວ້ລຸ່ມກ່ອນກໍໄດ້ພີ່ນ້ອງ ເບັດນ້ອງອາເບີຍນີ້. ອຸປະກອນລົດຍົນເພິ່ນພີ່ນ້ອງ. ກໍຊິໄດ້ທຳການກູ້ສາດກ່ອນພີ່ນ້ອງເອີຍ ກູ້ສາດແລ້ວເຮົາຈັ່ງວ່າກັນໃໝ່ພີ່ນ້ອງ. ໂອເຄພີ່ນ້ອງ ຫຼັງຈາກເຮົາກູ້ສາດແລ້ວເນາະ ກະຊິມາໄວ້ບ່ອນນີ້ກ່ອນເນາະ. ເສື້ອຜ້ານ້ອງອາເບີຍກະຊິແຂວນໄວ້ໃຫ້ນ້ອງເພິ່ນກ່ອນເນາະ. ໂອເຄ ອັນນີ້ເປັນພວງໂສ້ ແລ້ວກະກະແຈເນາະພີ່ນ້ອງ. ເຮົາກະຊິເອົາເຂົ້າໄປໄວ້ໃນຕູ້ໃຫ້ເພິ່ນກ່ອນເນາະ ໄປເກັບໄວ້ໃນຕູ້ໃຫ້ເພິ່ນ. ໄປນ້ອງ ລົງກ່ອນ. ແລ້ວກະ FC ຖາມມາຫຼາຍເນາະວ່າລົດເຂັນເອົາເຂົ້າຫຼືຍັງເນາະ. ບ່າວພອນເພິ່ນເອົາເຂົ້າແລ້ວເດີພີ່ນ້ອງເດີເນາະ ຄືບ່າວພອນເພິ່ນເອົາເຂົ້າໃຫ້ນ້ອງອາເບີຍເປັນທີ່ຮຽບຮ້ອຍເນາະ. ອັນນີ້ລົດເຂັນເຂົ້າມາແລ້ວເດີພີ່ນ້ອງ. ໄປຕໍ່ພີ່ນ້ອງ. ຄືໂສ້ອັນນີ້ເນາະ ເຮົາວ່າຊິເຂົ້າມາເກັບໄວ້ໃນນີ້ກ່ອນເນາະ ເຂົ້າມາເກັບໄວ້ໃນຕູ້ນີ້ກ່ອນ ຢ້ານວ່າມັນເຫ່ຍ ມັນເສຍ ມັນຫາຍຫັ້ນນະພີ່ນ້ອງ. ມາ ເອົາເຂົ້າໄປທີ່ຮຽບຮ້ອຍ. ກໍຄື FC ຖາມກະຢູ່ໃນນີ້ເດີພີ່ນ້ອງເອີຍ. ໂອເຄ ກໍຖືວ່າເສັດສິ້ນເນາະ ໃນບ້ານເສັດສິ້ນ ມີຕັ້ງແຕ່ເຮົາຊິໄປຖິ້ມຂະຫຍະພີ່ນ້ອງນີ້. ກໍຄືພວກນີ້ເຮົາຊິໄດ້ເກັບໄປຖິ້ມໝົດເນາະ ມັນເປັນກະປົງກະປ໋ອງອີ່ຫຍັງນີ້ແຫຼະເນາະ ຊິໄປຖິ້ມຢູ່ປ່າພີ່ນ້ອງ. ແຕ່ວ່າເອົາໄປຫຼາຍບໍ່ໄດ້ ຊິເອົາໄປເທື່ອລະສອງພີ່ນ້ອງ. ໄປ ໄປນຳກັນ ໄປເບິ່ງນຳກັນກ່ອນ. ໄປຖິ້ມຢູ່ປ່າກະບໍ່ໄກດອກພີ່ນ້ອງເອີຍ ຊິໄປແຖວນີ້ແຫຼະ. ໂອເຄພີ່ນ້ອງ ເຮົາຍ່າງມາກະປະມານ 30-40 ແມັດແລ້ວເນາະ. ເຮົາກະຊິໄດ້ຖິ້ມລົງນີ້ເນາະພີ່ນ້ອງ ເພື່ອບໍ່ໃຫ້ມັນເຈື່ອນເນາະ. ນີ້ພີ່ນ້ອງ ຖິ້ມລົງນີ້ເລີຍ. ໂອເຄ ເສັດສິ້ນໜຶ່ງ. ກໍຕ້ອງຍ່າງກັບໄປເອົາອີກ ເພາະວ່າມັນຕ້ອງສອງຖ້ຽວພີ່ນ້ອງ ຖ້ຽວດຽວບໍ່ໄດ້ ມັນຫຼາຍເນາະ. ໄປສອງຖ້ຽວພີ່ນ້ອງ ໄປ ໄປກັນຕໍ່. ຕັດມາອີກເທື່ອໜຶ່ງພີ່ນ້ອງ ຍ່າງໄກເຕີບ ຮອດແລ້ວ ເມື່ອຍ. ໂອເຄ ໄປກັນຕໍ່ອີກຖ້ຽວໜຶ່ງເນາະ. ປາດໂທ້ ອີລຸງຕຸງນັ່ງເລີຍບາດນີ້. ຫຼັງຈາກເຮົາເກັບອັນນີ້ແລ້ວ ກໍຖືວ່າເສັດສິ້ນເນາະພີ່ນ້ອງ. ບ່າວຫຼ້າກະຊິໄດ້ປິດປະຕູໃຫ້ນ້ອງເພິ່ນ ແລ້ວກະກັບບ້ານຕໍ່ເນາະ. ດຽວຊິຕັດໄປຮອດບ່ອນຖິ້ມຂະຫຍະເນາະພີ່ນ້ອງ ໄກເຕີບ. ກໍມາຮອດອີກຄືເກົ່າພີ່ນ້ອງ. ເສັດສິ້ນພີ່ນ້ອງ ບາດນີ້ກໍມີແຕ່ໄປປິດປະຕູ ແລ້ວກະກັບບ້ານເນາະພີ່ນ້ອງ. ພາລະກິດຂອງເຮົາວັນນີ້ກໍຖືວ່າເສັດສິ້ນເນາະ ແລ້ວເຮົາກະຈັ່ງວ່າກັນໃໝ່. ໄປພີ່ນ້ອງ ໄປປິດປະຕູໃຫ້ນ້ອງເພິ່ນກ່ອນ. ອັນນີ້ກໍຄືບ້ານຂອງນ້ອງອາເບີຍເນາະພີ່ນ້ອງເນາະ. ບ້ານຂອງນ້ອງອາເບີຍຢູ່ທາງນອກເນາະ ເຮົາຊິຖ່າຍໃຫ້ເບິ່ງແຕ່ທາງນອກເນາະ ກ່ອນເຮົາຊິກັບບ້ານພີ່ນ້ອງເອີຍ. ນີ້ FC ຂໍມາຫຼາຍໆວ່າ ຖ່າຍອັນບ້ານນ້ອງອາເບີຍແດ່ກໍໄດ້ເດີ ບ່າວຫຼ້ານ້ອຍ ວ່າຊັ້ນ. ເຖິງນ້ອງອາເບີຍຊິບໍ່ຢູ່ກໍຖ່າຍໃຫ້ເບິ່ງແດ່ວ່າ ບ່າວຫຼ້ານ້ອຍຈັດໃຫ້ພີ່ນ້ອງເອີຍ. ວ່າແຕ່ FC ຂໍມາ ກໍຊິພາມາເບິ່ງໝາກຕົງໝາກແຕງນ້ອງເພິ່ນນຳເນາະ. ອັນນີ້ໝາກແຕງນ້ອງອາເບີຍພີ່ນ້ອງນີ້ ໜ້າຊິເພິ່ນປູກຫຼືບໍ່ແຫຼະ. ໂອເຄເນາະ ປິດປະຕູກັນບາດນີ້ພີ່ນ້ອງເອີຍ. ນເຮົາປິດປະຕູກໍຖືວ່າເປັນອັນເສັດສິ້ນເນາະພີ່ນ້ອງ ໃນມື້ນີ້. ດຽວໆ ໜັກເຕີບຢູ່ເດ້ລະ. ອຶບ ອຶບ ໂອເຄ ປິດປະຕູໃຫ້ນ້ອງອາເບີຍກ່ອນພີ່ນ້ອງເອີຍ. ສ່ຳນີ້ກໍຖືວ່າໜ້າຊິໂອເຄເນາະພີ່ນ້ອງເນາະ ໃນການທຳຄວາມສະອາດບ້ານນ້ອງອາເບີຍມື້ນີ້ ກໍຖືວ່າເສັດສິ້ນເນາະພີ່ນ້ອງ. ກ່ອນເຮົາຊິກັບບ້ານເນາະ ດຽວເຮົາກັບມາເຮົາຈັ່ງອັບເດດໃຫ້ພີ່ນ້ອງເບິ່ງຕໍ່ເນາະ. ຊິໃຫ້ມາເບິ່ງເຕົານ້ອງອາເບີຍກ່ອນພີ່ນ້ອງ ກໍຄືເຮົາຊິປະມານນີ້ເນາະ. ພາບລວມບ້ານນ້ອງອາເບີຍໃນມື້ນີ້ເນາະ ບ່າວຫຼ້າຊິໃຫ້ເບິ່ງສ່ຳນີ້ເນາະ. ເຮົາພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກ່ອນຊິປິດຄລິບເນາະ ຝາກພີ່ນ້ອງກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍໃນການເຮັດຄລິບເນາະ ແລ້ວກໍຝາກ FC ໃໝ່ໆ ຕິດຕາມບ່າວຫຼ້ານ້ອຍເດີເນາະ ເພື່ອເປັນກຳລັງໃຈຄືເກົ່າເນາະພີ່ນ້ອງເນາະ. ສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ບ່າວຫຼ້ານ້ອຍຂໍຈົບຄລິບພຽງເທົ່ານີ້ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.